ມາເບິ່ງການສານຊຸມໄກ່ອີກເທື່ອໜຶ່ງ ໃຊ້ໄມ້ໄຜ່. ໄມ້ໄຜ່ຊະນິດນີ້ບ້ານຂ້ອຍເອີ້ນວ່າໄມ້ເຮ້ຍ. ໄມ້ຊະນິດນີ້ກະປ້ອງຍາວສົມຄວນເນາະ. ເລີ່ມຕົ້ນເຮົາເອົາຕອກມາວາງໄຂວ້ກັນແບບນີ້ ວາງໄຂວ້ສະຫຼຽງສອງເສັ້ນສາມເສັ້ນ. ເຮົາຕ່າວກົກຕ່າວປາຍໃສ່ສາມເສັ້ນສີ່ເສັ້ນ ວາງສະຫຼຽງ ໄລຍະຫ່າງປະມານນີ້. ເຮົາຈະເລີ່ມກໍ່ຕົວແບບວົງມົນເນາະ ສີ່ເສັ້ນຫ້າເສັ້ນນີ້ ໄດ້ຫ້າເສັ້ນແລ້ວນີ້ເນາະ. ເຮົາເອົາມາວາງທັບກັນໄຂວ້ກັນແບບນີ້. ເສັ້ນທີຫົກ ເຮົາເລີ່ມສອດ ສອດລົງລຸ່ມ ແລ້ວກໍດຶງ ເຮັດໃຫ້ສອງສົ້ນມີຄວາມຍາວສະເໝີກັນ. ເສັ້ນທີຫົກ ເສັ້ນທີເຈັດ ກໍເອົາມາສານສອດລົງແບບນີ້ຄືກັນ. ເສັ້ນທີແປດ ທີເກົ້າ ກໍເຮັດຄືກັນ ເຮັດໄປຈົນອ້ອມຈົນເປັນວົງມົນເນາະ. ແຕ່ລະເສັ້ນຕ້ອງໄດ້ສອດລົງແບບນີ້ ສອດລົງແບບນີ້ເນາະ. ຢູ່ທາງໜ້າມັນຈະມີຫ້າເສັ້ນສະເໝີ ເພາະວ່າເສັ້ນທີຫົກເຮົາໄດ້ສອດ ແລ້ວເຮົາກໍສອດຕາມໆມາເລີຍ. ຢູ່ທາງໜ້າມັນກໍຈະມີຫ້າເສັ້ນ ສອດຕາມກັນໄປແບບນີ້. ມີບາງຄົນເພິ່ນກໍເຮັດເປັນວົງມົນຊະກ່ອນເນາະ ເຮັດເປັນວົງມົນ ແລ້ວກໍເອົາຕອກນີ້ມາສອດເຂົ້າໃນວົງມົນນັ້ນ. ອັນນີ້ຂ້ອຍບໍ່ໄດ້ເຮັດເປັນວົງມົນ ເອົາຕອກນີ້ເຮັດເປັນວົງມົນເລີຍ. ຮອດຂັ້ນຕອນນີ້ເຮົາສອດເຂົ້າທາງພື້ນເນາະ. ລັກສະນະການສານຄືເກົ່າ ແຕ່ວ່າບ່ອນມາຈອດກັນນີ້ ເຮົາເອົາສອດເຂົ້າທາງພື້ນນີ້ ເພື່ອເຮັດໃຫ້ການຈອດວົງມົນນັ້ນມັນງ່າຍ. ເຮົາສານມາເລີຍ ໝາຍຄວາມວ່າມັນຕ້ອງຂຶ້ນເທິງ ມັນຕ້ອງເຕັງທາງເທິງເນາະ. ເວລາເຮົາຈອດມັນຈະຍາກ. ອັນນີ້ມັນມາຄົບກັນແບບນີ້ ແລ້ວເຮົາເອົາສອດທາງລຸ່ມ ສອດທາງລຸ່ມແລ້ວເຮົາຈອດກັນມັນຊິງ່າຍເນາະ. ເອົາເສັ້ນຢູ່ເທິງຂັດລົງລຸ່ມ ເອົາເສັ້ນຢູ່ລຸ່ມຂຶ້ນມາເທິງ. ອັນນີ້ເຮົາກໍໃກ້ຢາກພໍແລ້ວ. ນີ້ເຮົາກໍສອດເຮັດຄືເກົ່າເນາະ. ຢູ່ທາງໜ້າມີຫ້າເສັ້ນ ເສັ້ນທີຫົກເຮົາກໍໄດ້ສອດອັນນີ້ເນາະ. ແຕ່ວ່າຂ້າງກົງກັນຂ້າມນັ້ນ ເຮົາກໍໄດ້ສອດລົງພື້ນຂອງມັນ ສອດລົງພື້ນຂອງມັນແບບນີ້. ຫຼັງຈາກຄົບແລ້ວ ເຮົາກໍມາຂັດແບບນີ້ເນາະ. ບ່ອນທີ່ເອົາມືຊີ້ລົງນີ້ເປັນບ່ອນທີ່ເຮົາຈະຕ້ອງຂັດ ມີຫ້າເສັ້ນທີ່ເຮົາຈະຕ້ອງຂັດບ່ອນຈອດກັນນີ້. ເຮົາຈັດແປງບ່ອນຈອດກັນຄັກແນ່ ບໍ່ໃຫ້ມັນໂຄມກັນເນາະ ໃຫ້ມັນລຽງກັນຢູ່ນີ້. ເສັ້ນທີໜຶ່ງເຮົາຂັດເຂົ້າໄປແລ້ວນີ້ ລົງມານີ້ເສັ້ນທີສອງ ທີ່ບ່ອນຈອດກັນນີ້ເນາະ ເສັ້ນທີສາມ ເສັ້ນທີສີ່ ເຮົາຂັດກັນໄປແບບນີ້ເນາະ. ອັນນີ້ເສັ້ນທີຫ້າ ນີ້ຂັດແບບນີ້. ຫຼັງຈາກນີ້ເຮົາກໍຈັດແປງ ເຮົາຕ້ອງການວົງມົນນ້ອຍໃຫຍ່ສ່ຳໃດເນາະ ເຮົາກໍເອົາສັນພ້າມາຕອກອອກ ເຮັດໃຫ້ວົງມົນນີ້ມັນມົນງາມ ບໍ່ເຮັດໃຫ້ມັນນັ້ນ ມັນມົນບໍ່ຄັກ ເຮົາກໍຕ້ອງດັດແປງແບບນີ້ ມັນບໍ່ມົນຄັກ ເຮົາຕ້ອງສັນພ້ານີ້ມາເຄາະໆອອກ ຫຼືເຮົາຢາກໄດ້ວົງມົນກວ້າງ ເຮົາກໍເຄາະອອກອີກກໍໄດ້. ຫຼັງຈາກນີ້ເຮົາກໍໄດ້ມາໄປອີກຮອບໜຶ່ງ ໄປນີ້ເອົາເສັ້ນຢູ່ລຸ່ມຂຶ້ນເທິງ ເອົາເສັ້ນຢູ່ເທິງລົງລຸ່ມ ໝາຍຄວາມວ່າຮອບໄປທຳມະດາ ອັນນີ້ບໍ່ທັນໄດ້ແມ່ນຮອບສານ. ໄປຈົນອ້ອມຮອບເນາະ ອ້ອມຮອບວົງມົນນີ້. ເຮົາມາເບິ່ງເນາະ ມາສັງເກດເບິ່ງຄວາມຖີ່ຄວາມຫ່າງຂອງມັນ ເຮົາຈັດແປງ ບ່ອນໃດຍັງບໍ່ທັນໄດ້ໄປແລ້ວ ເຮົາກໍມາໄປ ໄປຮອບດຽວເນາະ ໃຫ້ມັນຄົບໝົດທຸກເສັ້ນ. ເຮົາມາກວດຄືນ ບ່ອນໃດເຮົາບໍ່ທັນໄປ ເຮົາກໍມາໄປ. ຫຼັງຈາກໄປແລ້ວ ໄດ້ຮອບໜຶ່ງແລ້ວ ເຮົາກໍມາສານ ເອົາຕອກນ້ອຍມາສານເຮັດເປັນວົງມົນເນາະ. ອັນນີ້ຕ້ອງເຮັດຕອກນ້ອຍ ບໍ່ໄດ້ເຮັດຕອກໃຫຍ່ເນາະ. ຕອກນ້ອຍປະມານ 2 ມິນ 3 ມິນນີ້. ນີ້ເຮົາມາເຮັດເປັນວົງມົນ ເຮັດເປັນສອງວົງມົນເນາະ. ແຕ່ລະວົງມົນນີ້ຕ້ອງເຮັດສາມຮອບ ຫຼືວ່າສີ່ຮອບ. ອັນນີ້ວົງມົນທີໜຶ່ງ ເຮົາວຽນອ້ອມເຂົ້າໄປ. ວຽນອ້ອມເຂົ້າໄປແບບນີ້ ຈັດໃຫ້ມັນຊິດກັນ ດຶງເຂົ້າເນາະ. ຫຼັງຈາກໄດ້ຮອບໜຶ່ງແລ້ວ ເຮົາກໍມາໄປເນາະ ມາໄປ. ຫຼັງຈາກໄປອ້ອມຮອບແລ້ວ ເຮົາກໍມາໃສ່ເປັນວົງມົນທີສອງ ເອົາຕອກນ້ອຍຄືເກົ່າ ຕອກນ້ອຍຄືເກົ່າ ມາໃສ່ເຂົ້າໄປແບບນີ້ເນາະ ໃສ່ເປັນວົງມົນທີສອງແບບນີ້. ຫຼັງຈາກໄດ້ວົງມົນທີສອງແລ້ວ ເຮົາກໍເລີ່ມສານເລີຍ. ສານນີ້ແມ່ນສານເປັນລາຍຂັດ ເອົາຕອກສານສອງເສັ້ນ ສານລາຍຂັດໄປແບບນີ້ເນາະ. ເຮົາຕ້ອງໄດ້ນັ່ງບ່ອນສູງ ນັ່ງຕັ້ງເນາະ ນັ່ງບ່ອນສູງສານ ມັນຈຶ່ງສານງ່າຍ. ສານໄປນຳ ດັດແປງໄປນຳ ຈັດໃຫ້ມັນມີຄວາມຖີ່ຄວາມຫ່າງມັນສະເໝີກັນ. ເຮົາກໍຈັດແປງຕອກສັງໄປນຳ ບາງເທື່ອຕອກສັງມັນກໍບໍ່ຊື່ນະ ເຮົາຕ້ອງກົດຈັດແປງໃຫ້ມັນຊື່. ຮອດຂັ້ນຕອນນີ້ເຮົາກໍສານງ່າຍ ເພາະວ່າມັນເປັນຮູບຊົງຂອງມັນແລ້ວ. ເວລາເຮົາສານ ເຮົາກໍກົດຕອກສັງຫັ້ນລົງເລັກນ້ອຍເນາະ ບໍ່ຕ້ອງກົດຫຼາຍ ມັນຫັກເຂົ້າເອງເນາະ ມັນກໍເປັນຮູບຊົງຂອງມັນເອງ. ຕອກນີ້ຕ້ອງເຮັດໃຫ້ມັນແຂງພໍດີເນາະ ບໍ່ໃຫ້ມັນອ່ອນຫຼາຍ. ຖ້າອ່ອນຫຼາຍນີ້ມັນຈະສານໂຍດເຍດ ມັນບໍ່ແໜ້ນ ຊຸມໄກ່ເຮົາບໍ່ແໜ້ນ. ເຮົາຕ້ອງເຮັດຕອກໃຫ້ມັນແຂງແດ່ເນາະ. ຮອດຂັ້ນຕອນນີ້ເຮົາມ້ວນທ້າຍແລ້ວເນາະ. ເສັ້ນທີໜຶ່ງ ເສັ້ນທີສອງ ຫັກລົງໄປແບບນີ້ ພັບລົງເນາະ. ເສັ້ນທີສາມ ເສັ້ນທີສີ່ ພັບລົງໄປແບບນີ້ ເສັ້ນທີຫ້າ. ຫຼັງຈາກເສັ້ນທີຫ້າແລ້ວ ເຮົາກໍເອົາເສັ້ນທີໜຶ່ງທີ່ເຮົາພັບແບບນີ້ ເອົາຕາມກັນເຂົ້າມາ ຕາມກັນເຂົ້າມາກັບເສັ້ນທີຫ້ານັ້ນ ແລ້ວເຮົາກໍຫັກສົ້ນອອກ ແລ້ວກໍໜຽບເຂົ້າໄປໃນແບບນີ້ ແລ້ວກໍເອົາເສັ້ນໃໝ່ລົງມາ ເສັ້ນໃໝ່ພັບລົງມາແບບນີ້ເນາະ ພັບລົງມາໄວ້ ແລ້ວກໍເອົາເສັ້ນຢູ່ຫຼັງນີ້ຕາມເຂົ້າໄປ ຕາມເຂົ້າໄປແບບນີ້. ເຮົາຈັດແປງຄັກແນ່ເນາະ ໃຫ້ມັນກົມ ຕາມເຂົ້າໄປ ຫັກສົ້ນອອກ ແລ້ວກໍໜຽບເຂົ້າແບບນີ້. ເອົາເສັ້ນໃໝ່ລົງມາ ເອົາເສັ້ນຢູ່ຫຼັງນີ້ຕາມເຂົ້າໄປ ຕາມເຂົ້າໄປ ຫັກສົ້ນອອກ ແລ້ວກໍໜຽບເຂົ້າແບບນີ້. ເອົາເສັ້ນໃໝ່ລົງມາ ເອົາເສັ້ນຢູ່ຫຼັງນີ້ຕາມເຂົ້າໄປ ຕາມເຂົ້າໄປ ແລ້ວຫັກສົ້ນຕອກອອກ ແລ້ວກໍໜຽບເຂົ້າແບບນີ້. ສົ້ນຕອກເຮົາຕ້ອງໃຫ້ມັນຍາວເດີ ບໍ່ຍາວບໍ່ໄດ້ເນາະ ຕ້ອງໃຫ້ມັນຍາວ. ຄັນບໍ່ຍາວນີ້ມັນມ້ວນບໍ່ເຖິງ. ລັກສະນະການມ້ວນກົມແບບນີ້ແມ່ນມ້ວນກົມແບບນອນສີ່ ນີ້ເຮົາສອດເຂົ້າມາແບບນີ້ ເສັ້ນສຸດທ້າຍນີ້ເນາະ ສອດເຂົ້າມາແບບນີ້. ໄມ້ນີ້ຈະແຂງສົມຄວນເນາະ ມັນເຈັບມື. ຫຼັງຈາກເຮົາສອດອອກມາແລ້ວ ເຮົາກໍສອດເຂົ້າໃນອີກ. ຕອນນີ້ເຮົາບໍ່ຟ້າວຫັກຕອກກໍໄດ້ ຕອນນີ້ເຮົາຕ້ອງຈົ່ງສົ້ນໄວ້ສອດເຂົ້ານີ້ ເພື່ອເຮົາເຮັດງ່າຍ. ສອດເຂົ້າໄປແບບນີ້. ມາຮອດຕອນນີ້ເສັ້ນທີ່ພັບລົງຫັ້ນມັນບໍ່ມີເນາະ ມັນໝົດແລ້ວ. ເສັ້ນທີ່ພັບລົງມີແຕ່ເສັ້ນຢູ່ຫຼັງນີ້ ແມ່ນເອົາເຂົ້າມາເທື່ອລະເສັ້ນແບບນີ້ ເອົາເຂົ້າມາຕາມຫວ່າງເດີມຂອງມັນເນາະ ເພາະວ່າມັນຈະເປັນລຽງກັນມາເນາະ. ເຮົາສານແຕ່ລະເສັ້ນລຽງໆກັນມາ ເຮົາກໍສອດຫວ່າງລະດັບລຽງກັນມາ ບໍ່ໃຫ້ຫຼົງຊ່ອງ. ສອດຊ່ອງລະດັບລຽງກັນມາ ໂຕໃດມັນຍັງບໍ່ຄັກເຮົາກໍແປງເນາະ ເອົາພ້າເອົາມີດມາສອຍອອກ ມັນ ມັນສານບໍ່ເຂົ້າ ມັນແຂງ. ເຮົາຕ້ອງເອົາພ້ານັ້ນສອຍອອກອີກ ເອົາມີດມາສອຍອອກອີກ ໃຫ້ມັນອ່ອນແດ່ຈັກໜ້ອຍ ເຮົາຈຶ່ງເອົາເຂົ້າໄດ້ເນາະ. ມັນກະຍາກແບບນີ້ແຫຼະ. ການມ້ວນບາດຈະສຸດທ້າຍນີ້ມັນກໍຍາກ ໄມ້ແຂງແລ້ວເຮົາກໍເຮັດຍາກ. ບາດສຸດທ້າຍນີ້ຍາກ ເວລາເຮົາຈະເໜັບເຂົ້າໃນນີ້ ເຮົາສອດອອກມານອກແລ້ວເຮົາຈະເໜັບຄືນເຂົ້າໃນນີ້ ຕ້ອງໄດ້ພະຍາຍາມບໍ່ໃຫ້ຕອກມັນຫັກ. ສອດອອກມານອກແລ້ວກໍສອດຄືນເຂົ້າໃນອີກ. ເໜັບເຂົ້າໃນ ຍັນຕອກນັ້ນລົງ ຍັນຕອກນັ້ນລົງ. ທາງສົ້ນນີ້ກໍບີບເຂົ້າ ກົດເຂົ້າເນາະ. ເຈັບມືພີ່ນ້ອງ ໄມ້ແຂງ. ແບບນີ້ເຮົາກໍເອົາພ້າມາຕອກ ບ່ອນໃດມັນສູງເຮົາກໍຕອກລົງ ຈັດແປງໃຫ້ມັນສະເໝີກັນ. ນີ້ກໍຖືວ່າສຳເລັດແລ້ວພີ່ນ້ອງ ສານສຸມໄກ່. ສຸມໄກ່ຂະໜາດນີ້ນີ້ ມັນໃຊ້ຕອກສ້າງ 18 ເສັ້ນ ບໍ່ນ້ອຍເກີນໄປ ບໍ່ໃຫຍ່ເກີນໄປ ພໍດີງາມ.